ຍິນດີຕ້ອນຮັບສູ່ຊ່ອງໂດດາ Channel. ບໍ່ໄດ້ເຫັນດົນລະ ໜ້າຍັງໃຫຍ່ຂຶ້ນເນາະ. ມື້ນີ້ວ່າຊິພາຫຼານເຮົາໄປເຮັດບຸນ. ຈ້າເອ ອາລິດ ຈ້າເອ ພາຫຼານເນາະໄປເຮັດບຸນເນາະ ຢູ່ວັດສີເມືອງ ເພາະວ່າບໍລິຈາກ. ຕອນນີ້ເຮົາກຳລັງຈະໄປຊື້ເຄື່ອງ ດຽວເຮົາໄປຊື້ເຄື່ອງກ່ອນເດີ ບາຍບາຍ. ຕອນນີ້ເຮົາມາຮອດວັດແລ້ວເນາະ ດຽວເຮົາກຳລັງຈະໄປບໍລິຈາກໝີ່ ໄດ້ໝີ່ນີ້. ນີ້ໝ່ອງບໍລິຈາກຢູ່ ໝ່ອງຢູ່ເຕັນສີຂາວ. ບໍລິຈາກແລ້ວແລ້ວເນາະ ດຽວເຮົາຊິພາໄປເບິ່ງອັນບັນຍາກາດທາງໃນຢູ່ວັດຍາແມ່ສີເມືອງເນາະ ມາເບິ່ງນຳກັນເລີຍ. ມາສ່ຽງຊີຢູ່ນີ້ເນາະ ເຮົາກໍພາໄປເບິ່ງຫຼາຍບ່ອນ ເອົາແຮງບໍ່ໄດ້ ເບິ່ງພິທີກອນນ້ອຍ ພິທີກອນນ້ອຍ. ຕອນນີ້ເຮົາກໍມາບໍລິຈາກເປັນທີ່ຮຽບຮ້ອຍແລ້ວເນາະ. ສຳລັບໃຜຍັງບໍ່ຮູ້ບ່ອນບໍລິຈາກແມ່ນຢູ່ວັດສີເມືອງເນາະ ຈະມີເຕັນສີຂາວແມ່ນພວກກູ້ໄພ 1623. ສຳລັບໃຜຢາກເອົາເຄື່ອງ ມີເຄື່ອງນຸ່ງ, ປ໋ອງປາ ແລ້ວກໍນ້ຳດື່ມຫຼາຍອັນຫັ້ນແຫຼະ ທີ່ເຂົາເຈົ້າຍັງຂາດເຫຼືອຢູ່ເນາະ. ຕອນນີ້ເຮົາກະບໍລິຈາກເປັນທີ່ຮຽບຮ້ອຍແລ້ວ ນີ້ ຄົນໜ້າບໍລິຈາກແລ້ວ ກໍຊິເປັນປະມານບ່ອນຍາແມ່ສີເມືອງເນາະ. ອັນນີ້ກໍຈະແມ່ນພະປະຈຳວັນເກີດ ຈານຫາວັນສຸກ ຈານຫາວັນທິດ. ສຳລັບອັນນີ້ແມ່ນ ຫໍ ເຂົາເຈົ້າກຳລັງປຸກສ້າງໃໝ່. ມີຕອນນ້ອຍນີ້ນະ ນີ້ຍ່າງເຂົ້າມາເລີຍ. ນີ້ກໍເປັນທີ່ພາບຮູບປັ້ນແມ່ສີເມືອງເນາະ. ເຂົ້າໄປໃນເລີຍ. ສາທຸ ສາທຸ ນຳແມ່ສີເມືອງ ຂໍໃຫ້ສຸຂະພາບແຂງແຮງ. ສຳລັບຄລິບນີ້ກໍຈົບກັນພຽງເທົ່ານີ້ເນາະ. ຖ້າໃຜມັກກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເດີ. ບາຍບາຍ. ອາລິດ ຕ້ອງປົດເກີບເນາະ. ສຳລັບຜູ້ຍິງໃສ່ ຕ້ອງແມ່ນໃຫ້ໃສ່ສິ້ນແບບນີ້ ຈຶ່ງເຂົ້າໄປນຸ່ງບູຊາເພິ່ນໄດ້ເນາະ. ຄັນໃສ່ສົ້ງແມ່ນບໍ່ໃຫ້ເຂົ້າ ຕ້ອງມາເຂົ້າ. ມາແລ້ວຫວາ? ເອົາມາແລ້ວເດ. ອາລິດມາບູຊາກັນໃນພວກນີ້. ເອີ ໝູຫວາ? ໂດຍ. ເມັດສີມ່ວງ. ໂດຍ ຈອດໄຟແດງ ເອົາມາເຮືອມາໃສ່ລົດ ຈອດໄຟແດງ ເອົາເຮືອມາໃສ່ລົດ.